ສະບາຍດີ Top in Lao. ປ່າສະຫງວນແມ່ນຊັບພະຍາກອນທຳມະຊາດທີ່ມີຄວາມສຳຄັນຢ່າງຍິ່ງຕໍ່ສິ່ງທີ່ມີຊີວິດ, ເຊິ່ງເປັນບ່ອນຢູ່ອາໄສຂອງຊີວະນານາພັນຕ່າງໆ, ທັງເປັນບ່ອນລວບລວມພາບທຳມະຊາດອັນງົດງາມ, ຄວາມອຸດົມສົມບູນຂອງປ່າດົງ ແລະ ສັດປ່ານານາຊະນິດທີ່ຫາເບິ່ງໄດ້ຍາກ, ເຊິ່ງເປັນເຂດຫວງຫ້າມຄຸ້ມຄອງອະນຸລັກຈາກກະຊວງກະສິກຳ ແລະ ປ່າໄມ້ ເພື່ອເປັນບ່ອນທ່ອງທ່ຽວ ແລະ ສຶກສາວິໄຈ. ປະເທດລາວມີປ່າສະຫງວນແຫ່ງຊາດທັງໝົດ 24 ແຫ່ງ, ປ່າສະຫງວນຂອງແຂວງ 66 ແຫ່ງ ແລະ ປ່າສະຫງວນຂອງເມືອງ 143 ແຫ່ງ. ມື້ນີ້ເຮົາຈະພາມາຮູ້ຈັກກັບປ່າສະຫງວນແຫ່ງຊາດ 24 ແຫ່ງໃນລາວ. ຖ້າບໍ່ຢາກພາດຄລິບໃໝ່, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. ໜຶ່ງ, ປ່າສະຫງວນແຫ່ງຊາດພູແດນດິນ ແຂວງຜົ້ງສາລີ ມີເນື້ອທີ່ 222,000 ເຮັກຕາ. ສອງ, ປ່າສະຫງວນແຫ່ງຊາດນ້ຳຫ້າ ແຂວງຫຼວງນ້ຳທາ ມີເນື້ອທີ່ 222,400 ເຮັກຕາ. ສາມ, ປ່າສະຫງວນແຫ່ງຊາດນ້ຳການ ແຂວງບໍ່ແກ້ວ ມີເນື້ອທີ່ 136,000 ເຮັກຕາ. ສີ່, ປ່າສະຫງວນແຫ່ງຊາດນ້ຳແອດ ແຂວງຫົວພັນ ມີເນື້ອທີ່ 170,000 ເຮັກຕາ. ຫ້າ, ປ່າສະຫງວນແຫ່ງຊາດພູເລີຍ ແຂວງຫົວພັນ, ຫຼວງພະບາງ ແລະ ຊຽງຂວາງ ມີເນື້ອທີ່ 150,000 ເຮັກຕາ. ປ່າສະຫງວນແຫ່ງຊາດນ້ຳຊຳ ແຂວງຫົວພັນ ມີເນື້ອທີ່ 70,000 ເຮັກຕາ. ເຈັດ, ປ່າສະຫງວນແຫ່ງຊາດນ້ຳປຸຍ ແຂວງໄຊຍະບູລີ ມີເນື້ອທີ່ 191,200 ເຮັກຕາ. ແປດ, ປ່າສະຫງວນແຫ່ງຊາດພູພະນັງ ແຂວງວຽງຈັນ ແລະ ນະຄອນຫຼວງວຽງຈັນ ມີເນື້ອທີ່ 70,000 ເຮັກຕາ. ເກົ້າ, ປ່າສະຫງວນແຫ່ງຊາດພູເຂົາຄວາຍ ແຂວງວຽງຈັນ, ນະຄອນຫຼວງວຽງຈັນ, ບໍລິຄຳໄຊ ແລະ ໄຊສົມບູນ ມີເນື້ອທີ່ 200,000 ເຮັກຕາ. 10, ປ່າສະຫງວນແຫ່ງຊາດນ້ຳກະດິງ ແຂວງບໍລິຄຳໄຊ ມີເນື້ອທີ່ 169,000 ເຮັກຕາ. 11, ປ່າສະຫງວນແຫ່ງຊາດພູຫີນປູນ ແຂວງຄຳມ່ວນ ມີເນື້ອທີ່ 150,000 ເຮັກຕາ. 12, ປ່າສະຫງວນແຫ່ງຊາດນາກາຍນ້ຳເທີນ ແຂວງບໍລິຄຳໄຊ ແລະ ຄຳມ່ວນ ມີເນື້ອທີ່ 353,200 ເຮັກຕາ. 13, ປ່າສະຫງວນແຫ່ງຊາດຫີນໜາມໜໍ່ ແຂວງຄຳມ່ວນ ມີເນື້ອທີ່ 82,000 ເຮັກຕາ. 14, ປ່າສະຫງວນແຫ່ງຊາດພູຊ້າງແຮ່ ແຂວງສະຫວັນນະເຂດ ມີເນື້ອທີ່ 109,000 ເຮັກຕາ. 15, ປ່າສະຫງວນແຫ່ງຊາດດົງພູວຽງ ແຂວງສະຫວັນນະເຂດ ມີເນື້ອທີ່ 197,000 ເຮັກຕາ. 16, ປ່າສະຫງວນແຫ່ງຊາດເຊສັບ ແຂວງສາລະວັນ ແລະ ເຊກອງ ມີເນື້ອທີ່ 133,500 ເຮັກຕາ. 17, ປ່າສະຫງວນແຫ່ງຊາດເຊບັ້ງນວນ ແຂວງສະຫວັນນະເຂດ ແລະ ສາລະວັນ ມີເນື້ອທີ່ 150,000 ເຮັກຕາ. 18, ປ່າສະຫງວນແຫ່ງຊາດດົງຫົວສາວ ແຂວງຈຳປາສັກ ມີເນື້ອທີ່ 110,000 ເຮັກຕາ. 19, ປ່າສະຫງວນແຫ່ງຊາດພູຊຽງທອງ ແຂວງສາລະວັນ ແລະ ຈຳປາສັກ ມີເນື້ອທີ່ 120,000 ເຮັກຕາ. 20, ປ່າສະຫງວນແຫ່ງຊາດເຊປຽນ ແຂວງຈຳປາສັກ ແລະ ອັດຕະປື ມີເນື້ອທີ່ 240,000 ເຮັກຕາ. 21, ປ່າສະຫງວນແຫ່ງຊາດດົງອຳພາມ ແຂວງອັດຕະປື ມີເນື້ອທີ່ 240,000 ເຮັກຕາ. 22, ປ່າສະຫງວນແຫ່ງຊາດພູສະປົດ ກຸງຈອງ ແຂວງຊຽງຂວາງ ມີເນື້ອທີ່ 149,000 ເຮັກຕາ. 23, ປ່າສະຫງວນແຫ່ງຊາດພູຫີຜີ ແຂວງອຸດົມໄຊ ມີເນື້ອທີ່ 87,350 ເຮັກຕາ. 24, ປ່າສະຫງວນແຫ່ງຊາດລະວິງລະເວີນ ແຂວງສະຫວັນນະເຂດ ມີເນື້ອທີ່ 86,000 ເຮັກຕາ.